ບາຍດີພີ່ນ້ອງເອີຍ ມື້ນີ້ໄດ້ເດີນທາງມາເທັກຊັສເນາະ ຢ້ຽມຢາມປ້າລຸງເນາະ ອ້າຍຢູ່ເທັກຊັສ ກະບໍ່ດົນບໍ່ໄດ້ມາຢ້ຽມຢາມເພິ່ນເນາະ. ນີ້ກະກຳລັງເດີນທາງເນາະພີ່ນ້ອງ ຈະໄປພິກອັບເອົາພໍ່ລຸງໃຫຍ່ ລຸງຄຳສິງເນາະ ເພິ່ນມາ ພາເພິ່ນມາກິນເຂົ້າຢູ່ແຖວໃກ້ບ້ານເພິ່ນນັ້ນລະ ບໍ່ຮູ້ວ່າເພິ່ນຊິພາໄປໝ່ອງໃດເນາະ. ແລ້ວຈັ່ງຄ່ອຍຕິດຕາມເບິ່ງໄປນຳກັນເນາະ. ກະພ້ອມນີ້ກະຂອບອົກຂອບໃຈນຳໝູ່ຄູ່ YouTube subscriber ເນາະ thank you everything ທີ່ເຂົ້າມາເບິ່ງມາຊົມ ທີ່ວ່າໄດ້ຕິດຕາມຄລິບຂອງຂ້າພະເຈົ້າເນາະ. ຂອບອົກຂອບໃຈ. ນີ້ກະພໍປະມານເນາະ ໃກ້ຈະຮອດ ຈັກໜ້ອຍກໍຮອດບ້ານເພິ່ນແລ້ວ ກໍຊິພາໄປກິນເຂົ້າເນາະ. ຂອບໃຈຫຼາຍໆ. ມື້ນີ້ພາກັນມາກິນເຂົ້າຢູ່ຮ້ານໄຊງ່ອນເນາະ ຮ້ານໄຊງ່ອນ ຢູ່ເຄວເລີ ໄຊງ່ອນນີ້ ພາໄປກິນເຝີບໍ່ກິນຫຍັງ ເຂົ້າໄປເບິ່ງ ມີໂບບາບໍ່ ມີຫຍັງເນາະ ເຂົ້າໄປເບິ່ງວ່າມັນມີຫຍັງແດ່. ເຈົ້າຂອງດຽວກັນຄ່ະ ເຈົ້າຂອງ ແຕ່ງໄດ້ງາມດີເນາະ. ນີ້ແມງມ່ອງເພິ່ນຮັບແຂກ ແຕ່ວ່າເຝີວຽງເພິ່ນຊື່ໄຊງ່ອນ ເພິ່ນຫາຊິຊື້ຕິ ຍັງບໍ່ໄດ້ປ່ຽນຊື່ ເນາະ ສົງໄສບໍ່ປ່ຽນເນາະ ເພາະວ່າເພິ່ນຊິເອົາຊື່ສຽງຢູ່ເດ້. ພາກັນມາກິນເຝີ ສົມພອນຊິອໍເດີຫຍັງ? ໂອ້ ນີ້ເດ້ ສະເປຊຽວເດ້ນີ້ເດ້ ໄຊງ່ອນອັນດຽວຢູ່ lunch special 14 ດອນ 95 ນີ້ເນາະ. ແພງຢູ່ບໍ່? 11 ດອນ 7 ດອນ appetizer 8 ດອນ. ເດ ມີຢູ່ອັນເດ ເຝີນູໂດເອ ເຝີເຂົ້າປຽກກໍມີເດ້. ຖ້າເບິ່ງເຝີມາມັນຊິເປັນຈັ່ງໃດເນາະພີ່ນ້ອງ? ອັນຄຸນລຸງອໍເດີກ່ອນເນາະ ຄຸນລຸງເອົາ ເຝີຊີຟູດເຫລອຄະ? ເອົາ ໂອ້ ຊີຟູດ ໃສ່ຊີຟູດ ຂ້ອຍເອົາ ໂອເຄ ຄອມບິເນຊັນ ຄອມບິເນຊັນ ເຝີຄອມໂບ ເປັນບີຟຄອມໂບນະຄະ. ໂອເຄຄ່ະ. ເຈົ້າ ເຂົ້າປຸ້ນກໍຊິລອງເບິ່ງ ເຂົ້າປຸ້ນນະຄະ ຫຼືວ່າໜົມຈີນ ກໍເອົາເຝີໄກ່ ເຝີໄກ່ນະຄະ ເຝີໄກ່ນະ ເອົາກິນເຮລທີ ໂອເຄ ເອົານ້ຳຢ່າງອື່ນໄໝຄະ ນອກຈາກ ຈະໄດ້ນ້ຳຫຍັງ? ນ້ຳເປົ່າ ມີກາແຟຫວຽດນາມ ຊາໄທ ແລ້ວກໍພວກໂບບາ. ໂອເຄ ນ້ຳຫຼາຍ ກິນແລ້ວກໍມາກາເຟ. ໂອເຄ ມີເຝີຊີຟູດນະຄະ ມີເຝີຄອມໂບ ມີເຂົ້າປຸ້ນ ແລ້ວກໍເຝີໄກ່ ເປັນໄຊໃຫຍ່ໝົດເລີຍນະຄະ ຫຼືວ່າເປັນ ໄຊໃຫຍ່? ຂອບຄຸນຄ່ະ ໄຊໃຫຍ່ຄົນສະບາຍ. ທີ່ນີ້ຢູ່ໃນຮ້ານໄທ ແມ່ນບໍ່? ຮ້ານໄທ ແລ້ວປ່ຽນເປັນໄຊ ແຕ່ກີ້ຫວຽດ ແລ້ວໄທ ໄທແລ້ວລາວ. ງາມຢູ່ ເຂົາເຈົ້າເຮັດ. ນີ້ມາກິນເຝີຢູ່ຮ້ານລາວເນາະ ຮ້ານລາວເປີດໃໝ່ ຊື້ໃໝ່ ແຕ່ກີ້ເປັນຂອງຫວຽດ. ເປັນຊື່ໄຊງ່ອນເນາະ. ໂອ້ ບໍ່ເຄີຍເຫັນວ່າ ອັນນີ້ແມ່ນຖ້ວຍເຝີ ຖ້ວຍເຝີຮາຊິມາເນາະພີ່ນ້ອງ. ເຝີໄຊງ່ອນເນາະ ແຕ່ວ່າລາວວຽງແດ່ ໃສ່ຊື່ລາວ. ເຝີຄອມບິເນຊັນ ອັນນີ້ເຝີຊີຟູດຂອງລຸງ ຊີຟູດຄອມບິເນຊັນ. ບໍ່ໄດ້ກິນເລີຍ ຄັນເຮັດໄປຊື້ນ້ອຍໆ ກິນ ກິນຫຼາຍ ຊີມເບິ່ງດູ ກິນເບິດມື້ເລີຍ. ເປັນຕາແຊບເລີຍ. ໂອ້ ຊີມກ່ອນນະ ຊີມກ່ອນຈັ່ງປຸງ. ໂອ້ ເຝີທະເລ ເທື່ອມັນພໍດີໄດ້ເດ້. ນ້ຳມັນ ສ້າງອັນນັ້ນເດ້ ຕາແຊບເດ້. ພໍດີເດ້ ສ່ວນຫຼາຍ ຄັນພໍດີແລ້ວເຮົາກໍບໍ່ປຸງ ເຮົາກໍກິນໂລດ. ບໍ່ຕ້ອງກິນເຄັມຫຼາຍເດີ. ພາພໍ່ລຸງເພິ່ນມາກິນເຝີ ມີແຕ່ໃສ່ໝາກຖົ່ວງອກ ໃສ່ໝາກເຜັດແລ້ວກໍ ຄືຮອດຫອມເປຢູ່ເຮືອນຊື້ມາ ມາກິນກັບຕຳຫຸ່ງບາດນີ້ ພໍດີນະ. ປ້າສົມພອນເພິ່ນອໍເດີເຂົ້າປຸ້ນ ຖ້າເບິ່ງເຂົ້າປຸ້ນມາຊິເປັນໜ້າແນວໃດ? ໜ້າສີແດງ ນ້ຳເຂົ້າປຸ້ນນີ້ ນ້ຳເຂົ້າປຸ້ນຫວຽດ ໃສ່ຫົວສີໄຄຫອມໆຫັ້ນນະ. ເຝີໄກ່ເນາະ ເອົາອີກນະ. ເຝີໄກ່ ເຝີ ຝີໄກ່ ເຝີຊີຟູດ ເຝີໄກ່ເຮລຕີ້ ເຈົ້າບໍ່ມີໄຂ່ໝົດຫຼາຍ. ດຽວນີ້ກໍຄວນກິນເຝີໄກ່ເອົາ. ນັ້ນກໍໄດ້ນະ ເພາະວ່າບໍ່ຢາກໃຫ້ເພິ່ນກິນ ຊີ້ນເນາະ ຫຼາຍ. ຊີ້ນ ເອົາໃສ່ລົດຕອນນ້ຳມັນຮ້ອນ ມັນຈັ່ງລວກ. ເປັນຈັ່ງໃດ? ພໍດີບໍ່? ແຊບຢູ່ເດ້ເນາະ. ພໍດີບໍ່ນ້ຳມັນ? ໂອ້ ຈາງກະຕື່ມນ້ຳຊີອິ້ວໃສ່ ເຜັດ ເມື່ອເສັ້ນຊອດເດ້. ໂອ້ ໂອ້ ເຂົ້າປຸ້ນຫຍັງ? ເຂົ້າປຸ້ນ ມາເບິ່ງດູນາ ເຂົ້າປຸ້ນ. ພາສາລາວເອີ້ນວ່າອະໄລຄະ? ທານໃຫ້ອະລ່ອຍ. ຮະ? ແຊບຫຼາຍ. ໃຫ້ກິນແຊບໆເດີ. ກິນໃຫ້ແຊບເດີ. ອະລ່ອຍ ອະລ່ອຍເນາະ. ເຊີນແຊບເດີບໍ? ເຊີນແຊບເດີ. ໄດ້ ເຂົາຈະເສີບດີເດີ. ມາຊີມເບິ່ງດູ ສົມພອນເປັນຈັ່ງໃດ? ເຂົ້າປຸ້ນ. ຊີມເບິ່ງວ່າແຊບບໍ່? ເຂົ້າປຸ້ນ. ເຂົ້າປຸ້ນຫວຽດນະ ບ້ານໝໍ້ຫ້ວຍຫັ້ນນະ. ໂອ້ ອັນນີ້ເຮົາກໍເອົາເຫຍື່ອໃສ່. ຊີມກ່ອນຈັ່ງປຸງ. ເປັນຈັ່ງໃດ? ແຊບ. ແຊບຫຼາຍ ບໍ່ເຄັມ. ພໍດີເລີຍ. ພໍດີເລີຍ. ມີເອົາໝາກນາວໃສ່. ເອົາໝາກນາວໃສ່ຕື່ມ ເອົາຫອມໃສ່ຕື່ມ ບີບໝາກນາວໃສ່ ບໍ່ໄດ້ປຸງຫຍັງຫຼາຍ ພໍດີແລ້ວ. ບໍ່ຄືເຝີເດ້ ເຝີຕ້ອງປຸງໄດ້ເອົາອີກ. ອັນນີ້ບໍ່ປຸງ. ໃສ່ໜ້ອຍໜຶ່ງ. ຂ້ອຍກໍໃສ່ໝາກນາວຄືກັນ. ໃສ່ໝາກນາວ ແລ້ວກໍມີເຫຍື່ອ ໂອ້ ຂາດໝາກປີ. ໃສ່ໝາກປີນຳແຮງແຊບ. ນີ້ເດ້ ແມ່ເຈຣີມາ ລາວກໍກິນເຂົ້າປຸ້ນຄືກັນ. ເພິ່ນມັກເຂົ້າປຸ້ນຄືກັນບໍ? ມາເດີ ອາຫວາງ ຄິດຮອດເດີ ເທື່ອໜ້າມາເດີ. ກິນເຂົ້າປຸ້ນຫວຽດ. ພວກຂ້ອຍໄດ້ຊິໄປຢາມພວກເຈົ້າກ່ອນ. ໄປກິນເຂົ້າປຸ້ນຢູ່. ພັກ Inventory 29 ກຽມຮອດວັນຈັນ ພັກວັນພຸດ ໄປບໍ່? ໄປຢາມອັນນະ ອາບາ. ພັກ 5 ມື້ພຸ້ນເດ. 9 ເດືອນນີ້ ຂ້ານ້ອຍກໍໄດ້ພັກ ເຂົາເຈົ້າໃຫ້ສາມ. ເບິດເຊັດພີ່ນ້ອງ ເຂົ້າປຸ້ນກໍແຊບຈົນເບິດ ຍັງແຕ່ນ້ຳໜ້ອຍດຽວ. ເຂົ້າປຸ້ນກໍແຊບ. ບໍ່ມັກຢູ່ແລ້ວເຂົ້າປຸ້ນ. ໄດ້ກິນຜັກ ແຕ່ວ່າຂາດໝາກປີກັບຖົ່ວງອກ. ບໍ່ ເຂົາເຈົ້າບໍ່ໃສ່ເນາະ ລືມຖາມ ມັນໄດ້ຫຼາຍແທ້. ມີແຕ່ອັນແຊບ ເຝີກໍແຊບ. ໄດ້ລະ ໂອເຄລະ. ນ້ຳມັນກໍໃສດີເນາະ. ເບິດແລ້ວພີ່ນ້ອງ. ແຊບ ພໍດີກິນ. ພໍດີກິນ. ເບິດໄປກໍໄດ້ ອາຫານແຊບດີເນາະພີ່ນ້ອງ. ເອົາປະມານສ່ຳນີ້ນີ້ ເຝີກໍແຊບມື້ນີ້. ຮ້ານໄຊງອນ ໄຊງອນ ເຝີໄຊງອນເນາະພີ່ນ້ອງເນາະ. ໂຊກດີເດີ ຢູ່ດີມີແຮງ ລ່ຳລວຍ. ນີ້ຮ້ານອາຫານເພິ່ນເນາະ. ມີຄົນລົມນະ ຄົນຊິຮ້ອນ. ຮ້ານທຳມະດາກໍສ່ຳນີ້ ສວຍເນາະ ຮ້ານເຂົາເປັນຮ້ານຕອນແລງກໍເນາະ. ຄົນເຂົ້າມາຊັອບປິງແຖວນີ້ນະ. ເວລເນສ. ມື້ນີ້ມາຢາມບ້ານອ້າຍຢູ່ເທັກຊັສ ເພິ່ນມີຕົ້ນດອກຈຳປາພີ່ນ້ອງ. ນີ້ວ່າແມ່ນດອກນີ້ ງາມ. ຫາກຍັງໃສ່ ເພິ່ນກໍໃສ່ໂຖຢູ່ເນາະ ຍາມໜາວກໍໄດ້ຊຸກເຂົ້າໄປໄວ້ຢູ່ໃນພາຕິໂອ ເພາະມັນ ຢ້ານມັນຕາຍ. ມັນຕາຍແທ້ເດ້ຍາມໜາວ ຕ້ອງໄດ້ເອົາເຂົ້າ. ນີ້ ພາຕິໂອເພິ່ນເນາະ ກໍມີຊິງ ມີໝ່ອງບາບີຄິວ. ມາຄໍເນີນີ້ເພິ່ນກໍມີຕົ້ນກ້ວຍໜ້ອຍໜຶ່ງເນາະ. ນີ້ ໂອ້ ຕົ້ນຜັກອີເລີດນີ້ກໍງາມ. ຕົ້ນຜັກອີເລີດງາມດີ. ຢູ່ເທັກຊັສ ຈັກໜ້ອຍຊິອອກໄປຕະຫຼາດ ຈະໄປເບິ່ງນຳກັນວ່າຕະຫຼາດເພິ່ນມີຫຍັງແດ່ເນາະພີ່ນ້ອງ. ໄປຊື້ໝາກໄມ້ຊື້ຫຍັງໄປເຮືອນລຸງອີກຜູ້ໜຶ່ງເນາະ. ຢາມພີ່ນ້ອງຢູ່ເທັກຊັສ. ສະບາຍດີພີ່ນ້ອງ ນີ້ອອກຈາກເຮືອນລຸງກໍມາແວ່ຕະຫຼາດຢູ່ອາລິງຕັນນະພີ່ນ້ອງ. ນີ້ແມ່ນຕະຫຼາດຫວຽດ. ຊື້ຫຍັງບຸ ຮິບໄທ. ຫຼາດຫວຽດເນາະພີ່ນ້ອງ. ບໍ່ຮູ້ປ້າເພິ່ນໄປຊື້ຫຍັງ ເບິ່ງເພິ່ນຊິໄດ້ຫຍັງແດ່ພີ່ນ້ອງ. ເພິ່ນໄປຕະຫຼາດຮ້ານໄຊງ່ອນເນາະ ໄຊງ່ອນເດລີ. ເຂົ້າໄປເບິ່ງດູວ່າມີຫຍັງ ໄຊງ່ອນເດລີເນາະ. ປີນີ້ໄປແວ່ຕະຫຼາດຊື້ແຊນວິດ ໄຊງ່ອນເດລີນີ້. ບັດນີ້ມາເບິ່ງໂຮມເມດເຮັດເຂົ້າປຽກ ແຕ່ຢ່າວ່າເອົາໜ້າເຮົາເດີ ຮ້ອນ. ໂຮມເມດເຮັດເຂົ້າປຽກ. ອັນນັ້ນນະ ຄືວ່າ ເຮັດແຊບນີ້ເຮັດຂາຍໄດ້ເດ້ນີ້. ບໍ່ເຮັດຂາຍດອກ. ມີເອັກສະພີຣຽນຫຼາຍເຮັດເຂົ້າປຽກ. ຈັກໜ້ອຍເພິ່ນກໍມາເຮັດເປັນເສັ້ນ. ນີ້ເຮັດໃຫ້ມັນພຽງ. ອັນນີ້ແມ່ນວິທີເຮັດລ້ຽງລູກເຈັດຄົນພີ່ນ້ອງ. ຫົກຄົນ ເຈັດໃສ່ທ້ອງຕິເບາະ. ລູກກົກ ອັນນີ້ແມ່ນລູກກົກນີ້ມາເອົາແຊນວິດ. ນີ້ ລູກກົກໄປລະ ເອົາຍາກກວ່າໝູ່. ໂອ້ຍ ບໍ່ແມ່ນທຳມະດາ. ບໍ່ທຳມະດາຫຍັງວ່າ ມີແຕ່ລູກຊາຍເບິດ. ບໍ່ເກັ່ງບໍ່ໄດ້ເດ້ ເຮັດວຽກ ໄປເຮັດວຽກແຕ່ເດິກພຸ້ນ ເລີກວຽກມາກໍມາເຮັດກະປຽກ ບໍ່ໄດ້ຢູ່ບໍ່ໄດ້ເຊົາ. ລ້ຽງລູກ ມັນຂະໜາດນະ ເຮັດຢູ່ເຮັດກິນ ລ້ຽງລູກຈົນໄດ້ຫຼານ ລ້ຽງຫຼານນະ. ຈັກຍາມໃດດູແຫຼະ ຂ້ອຍຊິໄດ້ຫຼານ. ມີແຟນແລ້ວບໍ່ ໝໍເມົາ? ບໍ່ ບໍ່ໄດ້ມີເດ້ຫາ ເຮັດແຕ່ການ. ຊິຮູ້ນຳເດີ ໄດ້ແຟນຝຣັ່ງເດ້. ຢາກໄດ້ຫຼານແຟນ ອັນຫຼານຝຣັ່ງແຫຼະເນາະ ຫົວດອນໆ. ລູກຊອຍ ຈັກໜ້ອຍເພິ່ນເຮັດເປັນເສັ້ນພີ່ນ້ອງ. ຂ້ອຍນີ້ອີ່ມແລ້ວເດ້ແຊນວິດ ຊິຖ້າກິນເຂົ້າປຽກ. ເຂົ້າປຽກຢູ່ໃນຂ້າງໝໍ້ຢູ່. ນີ້ເພິ່ນເຮັດເສັ້ນພີ່ນ້ອງ ເພິ່ນກໍມີອັນຕົ້ມ. ໂອ້ ຄັນແມ່ນເຮັດຮ້ານໃສ່ເນາະ ໃຫ້ມັນຕົກລົງໃສ່ກະໂຫຼງ. ແມ່ນ. ນີ້ເພິ່ນເຮັດເສັ້ນ. ເອົາແປ້ງໃສ່ບໍ່ໃຫ້ມັນຕິດກັນເນາະ. ເປັນເສັ້ນເລີຍ. ແມ່ນ ຜູ້ດຽວ. ເປັນເສັ້ນເລີຍ. ສຸຂະພາບນ້ອຍໆ ເອົານົມເປັນອາຍຸແກ່ມາແລ້ວກິນຫຍັງກໍຜິດເບິດ. ຈັກແລ້ວ. ເຮັດຍາວເລີຍບໍ່? ແມ່ນ ໄປຍາວເລີຍ. ໄດ້ຢູ່ນະ ຂ້າງມັນດອກ. ຂ້ອຍບໍ່ມີຈານ ຂ້ອຍຈານຂ້ອຍອອກໄປມ້ຽນໃສ່ດ້ວຍທອງ ລະມ້ຽນເທື່ອລະມ້ຽນເຄື່ອງຂ້ອຍຫາໃສ່ກໍບໍ່ເຫັນ. ມັນກໍຕົກລົງມາເນາະ ຊິມີເອົາເພດມາປ່ຽນໃຫ້ມັນຂາດ. ປ່ຽນເພດ. ພໍປະມານເທົ່ານີ້ເນາະພີ່ນ້ອງ ໂຈະໄວ້ເທົ່ານີ້. ຂອບອົກຂອບໃຈຫຼາຍໆ ພີ່ນ້ອງທີ່ເຂົ້າມາເບິ່ງມາຊົມ YouTube ເນາະ Subscriber ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສາທຸ.